ເຈົ້າ ພາຍຫຼັງທີ່ໄດ້ທຳການຕັດແຕ່ງກິ່ງ ເພື່ອເປີດໂລ່ງເປີດແສງສະຫວ່າງ ແລ້ວກະເຄືອທີ່ຍາວອອກມາ ກໍຄົງຈະບໍ່ໄດ້ປະໂຫຍດຫຍັງ ເນື່ອງຈາກວ່າເຄືອທີ່ແກ່ຍາວອອກມາ ມັນຈະມີຮາກລົງດິນ ແລະ ເຮັດໃຫ້ການຍາດສານອາຫານຂອງຫົວມັນຫັ້ນ ກະຈະເຮັດໃຫ້ຫົວມັນອອກໜ້ອຍເນາະ. ເພາະສະນັ້ນ ອັນດັບຕໍ່ໄປເຮົາມາເລີ່ມໃສ່ຝຸ່ນເນາະ. ຝຸ່ນທີ່ຈະໃສ່ນີ້ກະແມ່ນມູນຂີ້ກະເດືອນເນາະ. ມູນຂີ້ກະເດືອນ ເຮົາກະມາເພີ່ມຝຸ່ນໃຫ້ກ່ອນເນາະ. ມູນຂີ້ກະເດືອນນີ້ກະເປັນຟາມຂອງພວກເຮົາຜະລິດມາໄດ້ເອງເນາະ. ມາເພີ່ມຝຸ່ນເນາະ. ກະສຳລັບຝຸ່ນທີ່ຈະໃຫ້ນີ້ກະເຮົາໃຫ້ສົມຄວນ ເນື່ອງຈາກວ່າເປັນມູນຂີ້ກະເດືອນທີ່ພວກເຮົາຜະລິດອອກມາເນາະ ກະຈະບໍ່ມີຜົນຮ້າຍຫຍັງຕໍ່ພືດເນາະ ກະຈະເປັນຜົນດີ. ໃຫ້ຫຼາຍກະບໍ່ເປັນຫຍັງເນາະ. ຈາກນີ້ໄປພວກເຮົາກະຊິໄດ້ເສີມພວກອັນຈຸລິນຊີສັງເຄາະແສງ ເພື່ອຍ່ອຍສະຫຼາຍຝຸ່ນປຸຍຕ່າງໆເນາະ. ຊຶ່ງຈຸລິນຊີສັງເຄາະແສງກະເປັນຈຸລິນຊີທີ່ພວກເຮົາຜະລິດມາເອງເນາະ ແລ້ວກະປະສົມດ້ວຍນ້ຳ. ສ່ວນອັດຕາທີ່ໃຫ້ນະ ກະໃຫ້ຫຼາຍກະໄດ້ ເພາະເຮົາຜະລິດມາເອງບັນດາທ່ານເນາະ ກະຈະບໍ່ມີຜົນຮ້າຍຫຍັງແກ່ພືດເນາະ. ເຮົາສາມາດໃຫ້ໄດ້ຫຼາຍເລີຍບັນດາທ່ານເນາະ. ນີ້ເຮົາກະຈະໃຫ້ມູນຂີ້ກະເດືອນກ່ອນເນາະ ເປັນການເພີ່ມສານອາຫານ. ກໍມາໃຫ້ຈຸລິນຊີສັງເຄາະແສງປະສົມດ້ວຍນ້ຳ ແລ້ວກໍຫົດ ເພື່ອຊ່ວຍຍ່ອຍພືດຜົນຕ່າງໆເນາະ. ຈຸລິນຊີສັງເຄາະແສງນີ້ກໍເປັນປະໂຫຍດຫຼາຍບັນດາທ່ານເນາະ ເຮັດໃຫ້ພືດມີລົດຊາດຫວານດີ.